ຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ໂຍທິນ ດີອຸດທະວົງເນາະ ເປັນຫົວໜ້າທີມສະໂມສອນວິເຊີນຢູໄນເຕັດເຈົ້າ. ກະສຳລັບໃນປີນີ້ເນາະ ຖືວ່າການກຽມຄວາມພ້ອມຂອງເຮົາແມ່ນຫາກະເລີ່ມໃນອາທິດນີ້ເນາະ, ຖືວ່າຫາກະຝຶກຊ້ອມໄດ້ສອງມື້ເຈົ້າ, ຖືວ່າຍັງບໍ່ທັນໄດ້ເຕັມທີ່ເທື່ອ. ກະນັກກິລາຂອງເຮົາໃນປີນີ້ຖືວ່າຍົກຊຸດເລີຍເນາະ, ຖືວ່າຍົກຈາກຊຸດເກົ່າໃນປີກາຍນີ້ ຖືວ່າເພີ່ມຄົນໃໝ່ ຖືວ່າ 80% ໄດ້ເນາະ ສຳລັບຄົນໃໝ່ທີ່ມາເພີ່ມເຈົ້າ. ກະສ່ວນຫຼາຍກະຄືເປັນນັກເຕະທີ່ມີປະສົບການຢູ່ແລ້ວເນາະ ທີ່ເຄີຍເຕະຟຸດຊອລ ແລ້ວກະເຕະບານເດີ່ນໃຫຍ່ມາເຈົ້າ. ກະສຳລັບປີນີ້ເນາະ ທີມເຮົາ ເປົ້າໝາຍຂອງເຮົາກະຄືຕິດໜຶ່ງໃນສາມເນາະ ຕັ້ງແຕ່ຮອບແລກຈົນເຖິງຮອບສຸດທ້າຍເຈົ້າ, ເພາະວ່າປີກາຍນີ້ເຮົາພາດໂອກາດເນາະ ໃນຮອບສີ່ທີມສຸດທ້າຍ, ແຕ່ວ່າປີນີ້ເປົ້າຂອງເຮົາກະຄືຕິດໜຶ່ງໃນສາມ. ກະສຳລັບການຕະຫຼາດຂອງເຮົາກະແນ່ນອນເນາະ ເຮົາກະໄດ້ມີການໂປຣໂມດທີມ ແລ້ວກະມີນັກເຕະເນາະ ທີ່ຖືວ່າເປັນຫຼາຍຄົນຮູ້ຈັກເນາະ ໃນທີມເຮົາ ກະສາມາດເປັນການຕະຫຼາດໃຫ້ກັບພວກເຮົາໄດ້ເຈົ້າ. ຖືວ່າເປັນເກມທີ່ກົດດັນອີກເກມໜຶ່ງເນາະ ເພາະວ່າປີກາຍນີ້ເຮົາເຄີຍເຈີກັນມາແລ້ວເນາະ ສຳລັບເກມທີ່ເຮົາສະເໝີກັນຢູ່ 2-2 ແລ້ວກະປີນີ້ຄວາມກຽມພ້ອມຂອງເຮົາແດ່ເນາະ ໃນການຝຶກຊ້ອມຂອງທີມເຮົາແດ່ ແລະ ທີ່ຫາກະມາເລີ່ມໃນອາທິດນີ້ ກະພວກເຮົາກະຕັ້ງເປົ້າໄວ້ເນາະ ຢາກໄດ້ສາມແຕ້ມເນາະ ພວກເຮົາກະຊິເຮັດສຸດຄວາມສາມາດເຈົ້າ. ກະສຸດທ້າຍເນາະ ຂໍຝາກເຖິງແຟນບານທັງ 12 ສະໂມສອນເນາະ ທີ່ເຂົ້າຮ່ວມລາວຟຸດຊອລລີກໃນປີນີ້ເນາະ ຂໍເຊີນຊວນມາຮັບຊົມຮັບເຊຍເນາະ ສຳລັບທີມທີ່ທ່ານມັກໄດ້ເນາະ ທັງ 12 ສະໂມສອນ ເພື່ອຊຸກຍູ້ ແລ້ວກະສົ່ງເສີມໃນວົງການກິລາຂອງປະເທດລາວເຮົາເນາະເຈົ້າ. ຂໍຂອບໃຈ.